ມື້ນີ້ລະແມ່ນມື້ອັນ ຜົວຫຼູຊອງນີ້ນະ ຫຼືວ່າລູກຊາຍຫຼູຊອງນີ້ເດີ ໄປທຳງານຢູ່ວຽງຄຳເດີ ສວນກ້ວຍວຽງຄຳນີ້ ແລ້ວມີການຜິດພາດໜ້ອຍດຽວ ຍ້ອນວ່າອອກແຮງງານໜັກໂພດ ຂໍຢູ່ຫົວໜ້າຈີນແດ່ ຫຼືວ່າຫົວໜ້າແປພາສາ ແກ້ໄຂໄປພັດເຊົາ ເວລາຮອດ 5 ໂມງແລ້ວ. ປັດຈຸບັນນີ້ລະມັນກໍມີຄວາມຜິດພາດໜ້ອຍດຽວ ແລ້ວມັນຫົວໜ້າແປພາສາລາຍງານໃຫ້ຫົວໜ້າຈີນ ແລ້ວເອົາອາວຸດ ອັນໄຟເດ້ ເອົາເຄື່ອງໄຟເດ້ມາຊັອດ ມາປ້ອງກັນ ຫຼືວ່າເອົາກຳລັງທະຫານ ກຳລັງກຳມະກອນ ຫົວໜ້າແປພາສາ ທີ່ສະຕໍ ຫົວໜ້າແປ ທີ່ນ້ອງກໍບອກ ທີ່ນ້ອງກໍ ຫົວໜ້າແປພາສາສອງສາມຄົນ ແມ່ນບໍ່ລູກ? ຮະ? ຈຳນວນຄົນລາວຈັກຄົນ? ລາວກໍສາມຄົນ. ຄົນລາວຫົວໜ້າແປພາສາສາມຄົນເນາະ. ຈູຜູ້ທີ່ບໍ່ທັນມີຄະດີຫຍັງ ບໍ່ທັນກາມີການຜິດພາດຕິ ຈູສາມຄົນນີ້ນະ? ຜູ້ມີຈາກຄະດີກໍສາມຄົນ ຜູ້ບໍ່ມີກໍສອງຄົນ ຜູ້ແປພາສາ. ແລ້ວຈູຈີນຈັກຄົນ? ຈີນກໍປະມານຫົກຄົນ. ຫົກຄົນເນາະ. ແຕ່ສາຍຄານຜູ້ດຽວບໍ່ຕີເນາະ. ສາຍຄານກໍນາຍແກ້ວ. ຫົວໜ້າສາຍຄານກັບຫົວໜ້າແກ້ວບໍ່ໄດ້ລົງມືຕີເນາະ. ຮູ້ຈັກ ທີ່ສັນດອກເນາະ. ທີ່ວ່າກໍເຕີ ຕົວນີ້ກໍແມ່ນ ແມ່ນນີ້ຕິ. ແມ່ນ ອັນນີ້ລະເອົາເສື້ອມັດເນາະ ແມ່ນແຕ່ ເອົາເສື້ອມັດນະ. ອັນນີ້ກໍເອົາເສື້ອມັດນະ. ອັນນີ້ລະມັນຕີເດີ. ອັນນີ້ກໍແມ່ນ ແມ່ນຕົວຕີ ດູ ແມ່ນອັນໝົດເນາະ. ເອົາ ຕີມື້ວັນທີ 26 ເດືອນ ປີ 2020 ເວລາ 6 ໂມງນີ້ຕິລູກ. 6 ໂມງ 7 ໂມງ. ແລ້ວຕອນເຂົາເຈົ້າມັດເຈົ້າ ມັດຕີນມັດມື ຍໍເຊີນລົດຫວາ? ເອົາໄປຮອດອັນບ່ອນຫ້ອງການເດ້ ເຂົາບໍ່ໄດ້ປ່ວຍຕິ? ບໍ່ໄດ້ປ່ວຍເລີຍ ມັດເລີຍຄືຕົວໝູ. ເອົາ ຕອນເວລາອັນເຂົາເຈົ້າ ເອົາ ຂຽນບຸກບັນທຶກເດ້ ບໍ່ໄດ້ປ່ວຍ ບໍ່ໄດ້ປ່ວຍຫວາ? ພວກເຂົາວ່າ ເຂົາວ່າພວກຕຳຫຼວດແລ້ວກໍເອົາກະເຈມາຈັບຕື່ນ ເອົາເສື້ອອອກແລ້ວກໍເອົາກະເຈມາອັດເລີຍ. ຕຳຫຼວດນະມັນຮູ້ຈັກວ່າຕຳຫຼວດ ແຕ່ວ່າຈະຢູ່ທີ່ໃສມາບໍ່ຮູ້ເນາະ. ຈະບໍ່ຮູ້ເລີຍ. ແລະຕົວລາຍເຊັນ ສ້າງບົດບັນທຶກໝົດ ລາຍເຊັນ ແລະຍັງມັດຕີນມັດມືຄືຕົວໝູປ່າ ຫຼືວ່າຕົວໝູບ້ານເນາະ. ອັນນັ້ນເພີມາຈັບຕີນ ຫຼືວ່າມາຈັບມືໄປຈ້ຳປໍບໍ່? ຜູ້ໃດ? ບໍ່ຈັບ ບໍ່ຈັບ ແຕ່ວ່າເຂົາເວົ້າ ຜູ້ຕຳຫຼວດເວົ້າເຮົາເຊັນ ແຕ່ວ່າເຮົາເຊັນແລ້ວກໍເວົ້າເຮົາຈ້ຳປໍ. ບໍ່ທັນໄດ້ແກ້ເສື້ອເນາະ. ບໍ່. ອນຕະນໍ ຍອມ ກູອະຕີ ອະລູຕີນະ ເຮມຸຊາລາໂຕຈະຄືຈະຕີ ຍອດໂຕພາສານະ ເປຕົວຊາລາຂະນອນະ ສະເດຍໂຕຊາລາຂະນອເຊ ຍໝູລິຈາໂຕລິຈາ ເປຍມະທາລິຈາໂຕລິຈາ ຫາໂຕອີຈົງຄືຕີມອງສະເດນະ ນູນອເຈຍດ້ານນັງໄລ ເຈຍນັງນັງນະ ຕູສັວຈີ ຕອນນະ ໝູອວເຈົ້າເຕດານາພອງວຽງຄຳນະນະ. ນູນອຍອນນູຕີວາ ນັງໂກຊານະ ນູນໂຕເດີຍອນນູຕີນັງໂກໂຕໂຖໂຕມົງນະ ຊຽງອໍຜານັງໂກນະ.